ພອຍກໍເດີນທາງມາຮອດນະຄອນຫຼວງວຽງຈັນ ຖືວ່າຮອດບ້ານຮອດເຮືອນ ມາເຫັນພີ່ເຫັນນ້ອງເບິດສູ່ຄົນແລ້ວພີ່ນ້ອງ. ຕອນນີ້ມາຮອດບ້ານນາສຽບ ເມືອງນາຊາຍທອງແລ້ວເນາະ. ຕອນນີ້ບ່າວພອຍກໍມາຮອດບ້ານຮອດເຮືອນຂອງບ່າວພອຍ ບ້ານເກີດເມືອງນອນເນາະ ນະຄອນຫຼວງວຽງຈັນຕອນນີ້. ນີ້ກໍເປັນເຮືອນເປັນຊານເປັນບ້ານນະເນາະ. ຫາແຕ່ເດີນທາງມາຮອດມື້ເຊົ້ານີ້. ອັນນີ້ກໍເປັນເຮືອນບ່າວພອຍຢູ່ວຽງຈັນ ເຮືອນແມ່ເນາະ ເປັນເຮືອນແມ່ບ່າວພອຍເດີນີ້ເດີ. ບ້ານເກີດເມືອງນອນຂອງບ່າວພອຍແຫຼະ. ມືດຕຶບພີ່ນ້ອງເອີຍ ມອດໄຟລະ ໃນບ້ານໃນເຮືອນກໍໄດ້. ບ້ານເກີດເມືອງນອນແທ້ໆລະ ນະຄອນຫຼວງວຽງຈັນ ຢູ່ທີ່ເມືອງນາຊາຍທອງເນາະ ບ້ານນາສຽບ. ບ່າວພອຍເດີນທາງມາມື້ວານນີ້ ຕອນນີ້ກໍຫາແຕ່ເຂົ້າບ້ານເນາະ ຮອດບ້ານເກີດເມືອງນອນລະ. ຕໍ່ໄປກໍຊິໄປເຮືອນເຮຍກາດຳ ໄປຢາມເຮຍກາດຳ ແລ້ວກໍບໍ່ໄດ້ມາດົນນະເນາະ ເປັນເວລາກໍດົນ. ບ່າວພອຍກໍຫາແຕ່ເດີນມາ 6-7 ເດືອນ ບໍ່ໄດ້ມາບ້ານ ກໍເກືອບປີແລ້ວ. ເທື່ອມື້ນີ້ກໍມາຮອດເປັນມື້ແລກເນາະ. ຖືວ່າບໍ່ໄດ້ມາກໍ 6-7 ເດືອນ ກໍຖືວ່າດົນໜ້ອຍໜຶ່ງເນາະພີ່ນ້ອງເນາະ. ດີພີ່ນ້ອງ ຕອນນີ້ບ່າວພອຍກໍມາຮອດບ້ານໂພນສະຫວັນເນາະ ແບບກິດຈະກຳປະຈຳວັນເພິ່ນກໍສານກະດົກກະບຽນເບິ່ງ ມາເບິ່ງ. ສະບາຍດີປ້າໂດ ສະບາຍດີປ້າ. ສະບາຍດີ. ຈັ່ງໃດ ການສານກະດົງກະບຽນເຮົານີ້ເຮັດມາດົນນານຫຼືຍັງແມ່? ໂອ້ 30 ປາຍປີແລ້ວກໍລູກ. 30 ປາຍປີບໍ? ແມ່ນ. ກໍເປັນກະບຽນຫວີເຂົ້າເນາະແມ່ເນາະ. ເປັນກະບຽນຫວີເຂົ້າ ບ້ານເຄິ່ງຫ້ຳ. ບ້ານໂພນສະຫວັນນີ້ເປັນບ້ານໜຶ່ງເນາະ ແບບຫັດຖະກຳເນາະແມ່ເນາະ. ແມ່ນໆ. ນາຊາຍທອງເຮົາບໍ່ແມ່? ແມ່ນ. ເມືອງນາຊາຍທອງເຮົາເນາະ. ແມ່ນ. ເຮັດມາດົນນານແລ້ວບໍ່ແມ່? ເຮັດມາ 30 ປາຍປີແລ້ວໄດ໋ລູກ. ແຕ່ດຽວນີ້ມັນໃບເທົ່າໃດລະນີ້? ດຽວນີ້ຫັ້ນຂາຍສົ່ງຫັ້ນແມ່ນໃບໜຶ່ງ 17-18 ພັນ. ໂອເຄ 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 ຖືວ່າ 17-18 ພັນເນາະ ເປັນດົງ ເປັນບຽນຫວີເຂົ້າ. ມື້ນີ້ບ່າວພອຍກໍໄດ້ມາຮອດບ້ານໂພນສະຫວັນເນາະ ເມືອງນາຊາຍທອງ ໝ່ອງຜະລິດບຽນຫວີເຂົ້າ ຫຼືວ່າເປັນກະດົງຟັດເນາະ ແຕ່ເກົ່າແຕ່ແກ່ ແຕ່ເກົ່າແຕ່ແກ່ພຸ້ນລະພີ່ນ້ອງ ເປັນຕົ້ນສະບັບກໍວ່າແມ່ນເດ້. ຕອນນີ້ບ່າວພອຍກໍມາຮອດບ້ານໂພນສະຫວັນເນາະ ກະເຮັດມາດົນເນາະແມ່ເນາະ ແຕ່ວ່າແມ່ກໍເຮັດເລື້ອຍໆບໍ່ແມ່? ເຮັດໄປເລື້ອຍໆບໍ່? ເຮັດໄປເລື້ອຍໆ. ເຮັດທຸກວັນເນາະແມ່ເນາະ. ສູ່ມື້ສູ່ຄືນ. ສູ່ມື້ສູ່ຄືນ ບໍ່ແລ້ວບໍ່ເຊົາ. ບໍ່ແລ້ວບໍ່ເຊົາ. ຕ້ອງໄດ້ເຮັດໄປເລື້ອຍໆ. ເຮັດໄປເລື້ອຍໆ. ເອົາ ຂອບມົກຂອບໃຈເດີແມ່ເດີ ຢູ່ດີມີແຮງ ບຸນຄ້ຳນຳສູ່ ໃຫ້ລ່ຳໃຫ້ລວຍ ໝານໆ ເຮັງໆ ປັງໆ. ສາທຸ. ຂອບໃຈ ຂອບໃຈ ຂອບໃຈ. ໂຕນັ້ນເພິ່ນກະກຳລັງສານໂຕນີ້ແລ້ວແຫຼະ ຈະວ່າແລ້ວ 50 ເປີເຊັນແລ້ວພີ່ນ້ອງເອີຍ ຕອນນີ້ ເປັນກະບຽນຫວີເຂົ້າເນາະພີ່ນ້ອງເນາະ. ຕອນນີ້ບ່າວພອຍກໍໄດ້ເຂົ້າມາຮອດບ້ານໂພນສະຫວັນ ເມືອງນາຊາຍທອງເຮົາເນາະພີ່ນ້ອງ ນະຄອນຫຼວງວຽງຈັນ ມາເລາະເກັບກະບຽນ ຊື້ກະບຽນ ລົງໄປຂາຍທາງໃຕ້ເຮົາພຸ້ນລະພີ່ນ້ອງເອີຍ. ທັງພີ່ນ້ອງຊາວສະຫວັນນະເຂດ ຫຼືວ່າສາລະວັນພຸ້ນລະເນາະ ພີ່ນ້ອງໃຕ້ ພີ່ນ້ອງເໜືອເນາະ. ຕອນນີ້ບ່າວພອຍກໍມາຮອດນະຄອນຫຼວງວຽງຈັນ ເດີນທາງເຂົ້າບ້ານໂພນສະຫວັນ ເລາະເບິ່ງກະບຽນພີ່ນ້ອງເອີຍ. ຕອນນີ້ກໍໄປຕໍ່ເນາະ ຊອກຊື້ກະບຽນມາຂາຍ. ເອົາ ສະບາຍດີ ຕອນນີ້ບ່າວພອຍກໍມາຮອດເຮືອນແມ່ຄ້າເພິ່ນຂາຍກະບຽນແລ້ວນະ ຕອນນີ້ເນາະ. ມາເບິ່ງກະບຽນນຳກັນວ່າມີໜ້ອຍມີຫຼາຍເນາະ ມາລຸ້ນນຳກັນວ່າມີຈັກໃບ. ບຽນຫວີເຂົ້າ ບ່າວພອຍກໍມາຊື້ຢູ່ໝ່ອງຜະລິດເລີຍ ບ້ານໂພນສະຫວັນ ເມືອງນາຊາຍທອງ ນະຄອນຫຼວງວຽງຈັນເຮົາເນາະ. ໝ່ອງເພິ່ນຜະລິດເພິ່ນສານເລີຍເດີພີ່ນ້ອງເອີຍ. ຕອນນີ້ຍັງບໍ່ທັນໄດ້ສານເນາະ ສານກະແຕໄວ້ຢູ່. ຂາຍໄປຂາບຂາຍຢູ່ສະຫວັນແມ່ນເນາະ ທ່າແຂກພຸ້ນ. ຈະເອົາໄປຂາຍພຸ້ນບໍ່ນີ້ ອັນນີ້. ຕອນນີ້ກໍເຮືອນເພິ່ນເນາະ ບ່າວພອຍກໍມາຮອດເຮືອນເພິ່ນ ຊື້ກະບຽນໃໝ່ໆ ສົດໆ. ປາກເຊສະຫວັນເນາະ. ຄັກແທ້. ສະບາຍດີເຈ້ ສະບາຍດີ. ບໍ່ເຫັນດົນແລ້ວ ຈົນຈື່ບໍ່ໄດ້. ສະບາຍດີ ສະບາຍດີ ສະບາຍດີ. ນຳຫາຈົນຮອດເຮືອນ ຈົນບໍ່ຈື່ ບໍ່ໄດ້ມາດົນແລ້ວ ບ່າວພອຍກໍໄດ້. ຢູ່ດີມີແຮງເນາະ ໄດ້ຂາຍດັບຂາຍດີຢູ່ບໍ່ ກະບຽນຈັ່ງໃດ? ໄປຮອດໃສລະຊ່ວງນີ້ ກະບຽນເຮົານີ້ ພໍໄດ້ຂາຍຢູ່ບໍ່? ພໍໄດ້ຂາຍຢູ່ ພໍໄດ້ຂາຍຢູ່ເນາະ. ບ່າວພອຍກໍບໍ່ໄດ້ມາດົນແລ້ວ ບໍ່ຢາກຈື່ຮອດເຮືອນຮອດບ້ານແລ້ວພີ່ນ້ອງເອີຍ. ມາເຈີແມ່ຄ້າເພິ່ນຂາຍກະບຽນແລ້ວບັດນີ້ ຂາຍຢູ່ມີໜ້ອຍໜຶ່ງກໍເອົາ ເກັບໄປເຮືອນລະເລັກລະໜ້ອຍເນາະພີ່ນ້ອງເນາະ. ແມ່ນຫຍັງອັນນະ ຂາຍເຫັດ? ຂາຍເຫັດ ຂາຍບັກເຜັດ ຂາຍເຫັດ ຂາຍບັກເຜັດ. ຄິດວ່າຂາຍຊີ້ນຂາຍລາບຊັ້ນເນາະ. ບໍ່ມີ ມີແຕ່ແນວເຜັດໆ ນານເບິດໄດ້ກິນ. ພໍໄດ້ຂາຍຢູ່ບໍ່? ແມ່ນ. ກິນສອງໝາກກໍໄຫ້ແລ້ວເນາະ. ແມ່ນ ນ້ຳຕາຍ້ອຍວ່າແມ່ນຄືຮອດເມຍ. ຂອບໃຈເຈ້ ຂອບໃຈ ຂອບໃຈ. ກະບຽນນ້ອຍພີ່ນ້ອງ ເປັນຕາຮັກຕາແພງນະ ກະບຽນນ້ອຍ ເປັນຕາຮັກຕາແພງ ກະບຽນວີເຂົ້າເນາະ. ງາມໆ ສົດໆ ຫາແຕ່ຂອບແລ້ວພີ່ນ້ອງເອີຍ. ກະບຽນກໍບໍ່ຢາກມີລະຊ່ວງນີ້. ນ້ອງມື້ນີ້ກໍເລາະເກັບກະບຽນເນາະພີ່ນ້ອງເນາະ ມາໝ່ອງເພິ່ນຜະລິດ ໝ່ອງເພິ່ນສານເລີຍ. ນີ້ແຫຼະການຜະລິດ ນີ້ຄືການຜະລິດກະບຽນວີເຂົ້າ ນະຄອນຫຼວງວຽງຈັນເນາະພີ່ນ້ອງເນາະ ເມືອງນາຊາຍທອງເຮົາພີ້ລະ. ກະບຽນງາມພີ່ນ້ອງເອີຍ. ກຳລັງຜະລິດຢູ່ພຸ້ນ. ຂັ້ນຕອນຂຶ້ນຕອນນີ້ ຕອນນີ້ຂັ້ນຕອນທີ່ແລ້ວແລ້ວຮຽບຮ້ອຍ. ຕອນນີ້ຖືວ່າງາມ ຕອນນັ້ນກຳລັງຂຶ້ນ ກຳລັງເຮັດ ແຕ່ວ່າກໍເພິ່ນກໍເຮັດມາດົນນານເນາະພີ່ນ້ອງ ຢູ່ບ້ານໂພນສະຫວັນເຮົານີ້ແຫຼະ. ງາມ ມືຊຳນານພີ່ນ້ອງເອີຍ. ເຈົ້າເຮັດມານີ້ຈັກປີແລ້ວວະ? 40 ປີຢູ່ແລ້ວວະ? ເປັນຫັດຖະກຳເນາະ ເມືອງນາຊາຍທອງ ນະຄອນຫຼວງວຽງຈັນເຮົາເນາະ ບ້ານໂພນສະຫວັນພີ່ນ້ອງ. ເປັນກະບຽນວີເຂົ້າ ເປັນກະດົ້ງ. ມື້ນີ້ບ່າວພອຍກໍມາຮອດ ມາເຖິງ ມາເລາະຊື້ກະບຽນໄປຂາຍ ຝົນປ່ຽນກັບຟ້າກາດຳຄືເກົ່າເນາະພີ່ນ້ອງເນາະ. ສະບາຍ ແອເຢັນຊິບ. ເກັບເຄື່ອງເກັບຂອງກ່ອນມື້ນີ້ ເກັບເຄື່ອງເກັບຂອງກ່ອນ. ແລ່ນມາແຕ່ສະຫວັນມານີ້ຍັງບໍ່ເຢັນເທົ່າໃດ ເປືອງນ້ຳມັນຊື່ໆນະ. ເກັບເຄື່ອງເກັບຂອງໄດ້ແລ້ວກໍຊິອອກມາເລາະຂາຍພຸ້ນລະ ທາງໃຕ້ເຮົາພຸ້ນລະ. ເກືອບລ້ານໜຶ່ງ. ໄປເລື້ອຍໆເນາະພີ່ນ້ອງເນາະ. ຕອນນີ້ວິທີເຂົ້າກໍບໍ່ທຳມະດາແລ້ວພີ່ນ້ອງເນາະ ໃຊ້ຕອກມັດແລ້ວກໍໃຊ້ຄຣີມດຶງ ບໍ່ທຳມະດາເດ້ພີ່ນ້ອງເອີຍ. ແຕ່ບ່າວພອຍກໍເຮັດບໍ່ເປັນດອກ ໂອ້ ຍາກສົມຄວນ. ຄືວ່າຜະລິດກະດົ້ງກະບຽນວີເຂົ້າກໍຍາກສົມຄວນເດ້ພີ່ນ້ອງເດີ. ຂອບມັດແລ້ວ ແລ້ວເພິ່ນກໍໃສ່ຂອບ ຕອນນີ້ກຳລັງໃສ່ຂອບກະບຽນ ສານມາແລ້ວຕ້ອງມາໃສ່ຂອບມາລັອກນະພີ່ນ້ອງເນາະ. ການຜະລິດກະບຽນວີເຂົ້າຂອງລາວເຮົານະພີ່ນ້ອງເນາະ ເປັນຫັດຖະກຳບ້ານໂພນສະຫວັນເຮົາ ເມືອງນາຊາຍທອງເຮົາ ນະຄອນຫຼວງວຽງຈັນເຮົາ. ຕອນນີ້ກຳລັງໃສ່ຂອບພີ່ນ້ອງ ເລີ່ມໃສ່ຂອບ ກຳລັງໃສ່ຂອບຕອນນີ້. ຕົວນີ້ຄືຂອບ ຕົວນີ້ຄືແບບສານແລ້ວເນາະ ສານແລ້ວ ແລ້ວກໍຕ້ອງໄດ້ໃສ່ຂອບ ໃສ່ຂອບແລ້ວ ແລ້ວກໍຕ້ອງມາ ຈາກຂອບແລ້ວກໍມາເປັນແບບນີ້ເນາະພີ່ນ້ອງ ມາມັດ ແລ້ວກໍມາຫຍິບເດ້ ມາຫຍິບ ມາຫຍິບ ມາຫຍິບ. ຕົວນີ້ກໍສຳເລັດ ຖືວ່າສຳເລັດເສັດສິ້ນໄປແລ້ວຕົວນີ້. ອັນນີ້ເຈ້ໃຫຍ່ໃຈດີເພິ່ນ. ສະບາຍດີເຈ້. ສະບາຍດີ. ໄດ້ຂາຍດີຢູ່ບໍ່? ໄດ້ຂາຍດີຢູ່ບໍ່ ກະບຽນເຮົານີ້ນະ? ຂາຍດີ. ໄປຈັ່ງໃດມາຈັ່ງໃດແລ້ວດຽວນີ້ນະ? ໄດ້ຂາຍດີດຽວນີ້ນະ. ບໍ່ທັນແມ່ນບໍ່? ບໍ່ທັນລູກຄ້າແມ່ນບໍ່? ບໍ່ທັນລູກຄ້າແລ້ວ. ຂອບໃຈນຳເຈ້ເພິ່ນຫຼາຍໆເດີ ຂອບໃຈ ຂອບໃຈ. ເອົາ ສະບາຍດີພີ່ນ້ອງ ຕອນນີ້ບ່າວພອຍກໍມາຮອດເຮືອນສ່ຽວກາດຳເນາະ ຕອນນີ້ເນາະ. ເພິ່ນກໍມີແນວຊຸມແຊວກັນເລັກນ້ອຍ. ອັນນີ້ກໍເຈ້ໃຫຍ່ເພິ່ນເນາະ ເພິ່ນກໍມີແນວຢູ່ແນວກິນ ຕົ້ມໄກ່ ແມ່ເຈ້ໃຫຍ່ມັກດ່າ ປີ້ງຊີ້ນສູ່ກິນເນາະ. ມາຢາມບ່າວພອຍກໍບໍ່ໄດ້ມາດົນລະ ກິນເຂົ້າແລງສາມັກຄີ ຈັ່ງຊິໄດ້ອອກເດີນທາງ. ບ່າວພອຍເວົ້າຫຼາຍບໍ່ໄດ້ ຄໍແຫບ ບໍ່ໄດ້ກິນເຫຼົ້າກິນເບຍດອກມື້ນີ້ກໍໄດ້. ອັນນີ້ກໍ ບ່າວພອຍບໍ່ໄດ້ 4-3 ມື້ລະ. ເຖົ້າແກ່ເພິ່ນກໍມາແຕ່ພຸ້ນ ທາງໂພນໂຮງເຮົາພຸ້ນເນາະ ທາງທ່າລາດພຸ້ນລະ ກໍມາຢາມ. ມີຫຍັງ ມີແນວກິນເລັກນ້ອຍເນາະພີ່ນ້ອງເນາະ ມີຫຍັງກໍຊຸມແຊວຮັກແພງກັນເດີ ເລັກໆນ້ອຍໆ ພໍເປັນວິທີເນາະພີ່ນ້ອງເນາະ ຫອມປາກຫອມຄໍເພິ່ນວ່າ. ກິນຫຼາຍກໍບໍ່ໄດ້ເດ້ ຊ່ວງນີ້ມັນງົບແພງ ງົບໜ້ອຍແລ້ວມັນແພງ ໄດ້ກໍໄດ້ ງົບແລ້ວມັນໜ້ອຍ ແຕ່ຂອງລະແພງ. ຮັລໂຫຼ ນອນລາວ ເຮັດຫຍັງ? ຊິແຕກເບຍ. ໂອ້ຍ ຜູ້ໃດບໍ່ມາຢາມແຕ່ພຸ້ນເດ້. ເອົາ ມຶງຊິແຕກຫຍັງລະຫັ້ນ? ເຈ້ເພິ່ນກໍສັບປີ້ງຊີ້ນໝູເນາະ ແລ້ວກໍມີຕົ້ມໄກ່ເນາະພີ່ນ້ອງເນາະ ຕົ້ມໄກ່ຜູ້ໃຫຍ່ ຕອນຂ້າບ່າວພອຍກໍບໍ່ໄດ້ເບິ່ງເນາະ ໝໍ້ບັກໃຫຍ່ພີ່ນ້ອງເອີຍ. ຕົ້ມໄກ່ໝໍ້ບັກໃຫຍ່ພີ່ນ້ອງ ຟົດລວດໆໆຢູ່. ກິນ ເຂົ້າແລງແລ້ວ ບ່າວພອຍກໍຊິໄດ້ອອກເດີນທາງເມືອພຸ້ນແຫຼະ. ມື້ອື່ນ ມື້ຮືກໍເຈີກັນຢູ່ສອງຫ້ອງເນາະພີ່ນ້ອງເນາະ ເພາະວ່າບ່າວພອຍກໍຊິເດີນທາງເມືອສອງຫ້ອງ ເມືອຄຳແກ້ວເນາະ. ເຈີກັນຢູ່ວັດນາໂນພຸ້ນແຫຼະ ງານສົບຍາທ່ານໃຫຍ່ເນາະ. ຕອນນີ້ບ່າວພອຍກໍມາພາກາດຳ ມາພານຳທ່ຽວກາດຳຢູ່ນະຄອນຫຼວງວຽງຈັນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ອັນນີ້ກໍຄືເປັນເຮືອນຂອງເຮຍກາດຳເຮົານີ້ລະ ເຖົ້າແກ່ໃຫຍ່ເພິ່ນນີ້ລະ. ເອີຍ ນາງນາລີ ສັງສັນກັນເລັກນ້ອຍເນາະພີ່ນ້ອງເນາະ. ມຶງເອົາອັນເຄື່ອງເຮັດວຽກມາເລີຍ ມາກິນ ເຂົ້າແລງສາມັກຄີ ດົນໆມາເຫັນກັນເທື່ອໜຶ່ງພີ່ນ້ອງເອີຍ. ບ່າວພອຍກໍບໍ່ໄດ້ມາດົນແລ້ວ. ເຂົາບໍ່ຢູ່ດອກນີ້ນະ ບໍ່ແມ່ນເຮືອນເຂົາ ກູບໍ່ໃຫ້ນອນນຳ. ນີ້ກໍເປັນສະຖານທີ່ຕີພ້າເນາະ ຕີພ້າເພິ່ນ ແຕ່ວ່າຂໍໂທດຂໍອະໄພຫຼາຍໆ ເພາະວ່າມັນຕອນແລງມັນຢາກມືດໆເນາະພີ່ນ້ອງເນາະ. ແຕ່ເວັນບ່າວພອຍກໍບໍ່ໄດ້ຖ່າຍ ເພາະວ່າມັນມືດ. ບ່າວພອຍຄາວຽກຫຼາຍ ຫຼາຍຢ່າງພີ່ນ້ອງ ເລາະຊື້ເຄື່ອງເກັບເຄື່ອງຈົນເຕັມລົດເນາະພີ່ນ້ອງເນາະ ມື້ນີ້ ກໍເລີຍວ່າມັນຢາກມືດໜ້ອຍໜຶ່ງ ບໍ່ຢາກແຈ້ງປານໃດ ຂໍໂທດຂໍອະໄພຫຼາຍໆເດີທ່ານຜູ້ຊົມເດີ. ຝາກຊື້ພ້າຊ່ອຍບ່າວພອຍເດີ ພ້າກາດຳເດີພີ່ນ້ອງເດີ. ເຫັນຢູ່ເຂດໃດເມືອງໃດກໍຖາມໄດ້ເນາະ ເພາະວ່າຄົບເຕັມລົດເລີຍ. ບ່າວພອຍກໍຊິໄດ້ເດີນທາງອອກມື້ອື່ນຕອນເຊົ້າເນາະ. ຕອນເຊົ້າມື້ອື່ນຊິໄດ້ເດີນທາງອອກ ຕອນແລງຊິໄດ້ເຈີກັນຢູ່ທີ່ສອງຫ້ອງເນາະພີ່ນ້ອງເນາະ. ສະບາຍດີ ສະບາຍດີ. ຈັ່ງໃດອາຈານກາດຳ? ພ້າເຮົານີ້ມາຮອດໃສ ໄປຮອດໃສລະດຽວນີ້ນະ? ໂອ້ ບໍ່ເວົ້າລະ. ອັນໃດໄດ້ຂາຍດີກວ່າໝູ່ ປະເພດມີດ ຫຼື ພ້າ ຫຼືວ່າພ້າກາງ ພ້ານ້ອຍ ພ້າໃຫຍ່ ສຽມ ສ່ວນ ອັນໃດ? ໄດ້ຂາຍທຸກຢ່າງ. ໄດ້ຂາຍທຸກຢ່າງເນາະ. ຂາຍທຸກຢ່າງ. ຖືວ່າທຸກມື້ໄດ້ຕີນຳບໍ່ທັນເນາະ. ເຮັດນຳບໍ່ທັນ ຊ່ວງນີ້ເຂົາຊິຄຸມພ້າໄປບຸນພະບາດເດ້. ໂອ້ ຝາກ ຖ້າຜູ້ໃດຢາກສະໜັບສະໜູນໄປບຸນພະບາດ ເນາະ ເຈີກັນທີ່ ເຈີກັນບຸນພະບາດ ເຮຍກາດຳບຸນພະບາດ ເພິ່ນວ່າ ເພິ່ນຊິກຽມ ປີນີ້ຈັດໜັກຈັດເຕັມ ເພິ່ນກຽມໃສ່ບຸນພະບາດເນາະພີ່ນ້ອງເນາະ. ເພິ່ນມີໃຫ້ທຸກຢ່າງບໍລິການລູກຄ້າເດີ. ຝາກຜູ້ຊົມທັງໃຕ້ ແລະ ເໜືອ ແລະ ຢູ່ຕ່າງປະເທດເດີພີ່ນ້ອງເດີ. ຝາກກັນ ຂອບມຸກຂອບໃຈຫຼາຍໆທ່ານຜູ້ຊົມເນາະ ທີ່ວ່າຢູ່ໄທ ຢູ່ລາວ ຢູ່ຕ່າງປະເທດເນາະພີ່ນ້ອງເນາະ. ເຈີກັນຢູ່ບຸນພະບາດ ເຈີກັນຢູ່ບຸນພະບາດ ຢູ່ໄທ ຢູ່ລາວ ມາຫາກັນໄດ້ເດີ ງານບຸນພະບາດ ພະບາດໂພນສັນ ປະຈຳປີ 2025 ເນາະພີ່ນ້ອງເນາະ. ເບິດເດືອນນີ້ກໍແມ່ນແລ້ວນີ້ເພິ່ນວ່ານະ. ແມ່ນແຫຼະ ກຽມພ້າບຸນພະບາດ ຂາຍດີແຮງ ຂາຍດີເນາະ. ຖືວ່າຄູ່ມື້ບໍ່ທັນເນາະ ຕີບໍ່ທັນເພິ່ນວ່າ ເຮັດບໍ່ທັນ ຈະໄດ້ຈອງຄິວ. ກໍຂອບໃຈນຳເພິ່ນຫຼາຍໆ. ເອົາ ຂອບໃຈ ຂອບໃຈມັນຫຼາຍເດີ ບ່າວກາດຳເດີ. ເຈ້ເພິ່ນກໍຕົ້ມໄກ່ແດ່ ແລ້ວກໍປີ້ງຊີ້ນໝູສູ່ກິນເນາະພີ່ນ້ອງເນາະ. ຕຳຫຸ່ງຍາມແລງແຊບສຸດເນາະພີ່ນ້ອງເນາະ. ສະບາຍດີເຈ້ ເອົາຫຍັງມາສົ່ງໜ້ອຍເນາະ? ເຈົ້າຫັ້ນນະ ຄືໃຈດີແທ້ ເອົາຫຍັງມາສົ່ງ? ຕຳບັກຫຸ່ງບໍ່? ຕຳບັກຫຸ່ງ ຕຳບັກຫຸ່ງ. ພໍດີລະ ຕົ້ມໄກ່ກັບຕຳບັກຫຸ່ງນີ້. ໂອ້ ແຊບແນ່ນອນ ເພາະວ່າຄົນງາມໆ ຈັ່ງໃດກໍແຊບ. ເຄັມກໍ ເຄັມກໍແຊບໜ້ອຍນະ. ບໍ່ວ່າເພິ່ນຖ່າຍທອດສົດ ແມ່ເຕັມທ້ອງ ອີແກ້ມກໍກິນບໍ່ໄດ້. ຊຸມແຊວເລັກນ້ອຍພີ່ນ້ອງ ສາມັກຄີອ້າຍນ້ອງ. ບ່າວພອຍກໍດົນໆບໍ່ໄດ້ມາເນາະພີ່ນ້ອງເນາະ ກໍ 5-6 ເດືອນແລ້ວເດ້ ບໍ່ໄດ້ຂຶ້ນມາວຽງກໍໄດ້ ກໍດົນໆບໍ່ໄດ້ມາ ກໍເຮັດຢູ່ຄົວກິນຫຼາຍໆຢ່າງ. ແກ້ມນະ ມັນບໍ່ເອົາໃຫ້ນະນ້ອງນະ ເງິນຢູ່ໃນແກ້ມນະເບິດນະ.